ອນນີ້ 9 ໂມງແລ້ວ ອາກາດເລີ່ມໜາວແລ້ວ. ອຸ້ຍ ເກັ່ງບໍ່? ອຸ້ຍ ດີໃຈອະ ກໍ່ກອງໄຟໄດ້ເສີຍ. ອອກມາແບບນີ້ເຮົາຕ້ອງສີດຍຸງສີດແມງໄມ້ກ່ອນ ເພາະວ່ານຸ່ງສົ້ງຂາສັ້ນອອກມາ ບໍ່ໄດ້ກຽມການເນາະ ນຸ່ງສົ້ງຂາສັ້ນອອກມາເລີຍ. ສະບາຍດີທຸກຄົນ ມື້ນີ້ປູເປ້ຈະມາເຮັດກິນຢູ່ນອກບ້ານເນາະ. ຕອນນີ້ເຮົາຢູ່ໃສກໍບໍ່ຮູ້ ແຕ່ວ່າຢູ່ແຄມນ້ຳເນາະ ຢູ່ເຂດນອກເມືອງ. ຕອນນີ້ກະອຸປະກອນກໍຄືໄປຢືມມານຳຄົນແຖວນີ້ວ່າມີຫຍັງແດ່. ນີ້ເບິ່ງກອງໄຟ ເອົາໝໍ້ນ້ຳ ສັງເກດຈາກໝໍ້ນີ້ຜ່ານການໃຊ້ງານມາຍາວນານ. ອັນນີ້ອອກເນາະ ຕ້ອງປັ້ນເທົ່າໃດມັນຈຶ່ງບໍ່ໄໝ້ນີ້. ດຽວ ແຂງແທ້. ນ້ຳຕາຊິໄຫຼ. ນີ້ຜັກ ດຽວຕອນນີ້ເຮົາຄ່ອຍໆຊອຍຕອນໄກ່ໄປກ່ອນ ບໍ່ຮູ້ວ່າລົງຈັກຕອນແລ້ວ. ໂອເຄ ຕອນສຸດທ້າຍແລ້ວເນາະຕອນນີ້. ບໍ່ຮູ້ເປັນຫຍັງ ຕອນຊອຍຜັກຫອມຫັ້ນນະ ຊິບໍ່ໄຫ້ ແຕ່ຊອຍໝາກເຜັດນຳຊິໄຫ້ ນ້ຳຕາຊິໄຫຼ. ເອົາລົງໄປເລີຍແມ່ນບໍ່? ນີ້ຈ້າ ນີ້ຈ້າ. ຈາງ ນີ້ກໍເປັນຫຼັກຂອງເຂົາເຈົ້າມາອີກແມ່ນບໍ່? ຂະໜາດນີ້ເລີຍຈ້າ ມັນຈາງ ຈາງເລເວວນີ້. ເຮັດສະຫຼູຫຼາແລ້ວ ບໍ່ມີເຂົ້າກິນກັບເນາະ ໄດ້ໃສ່ໝີ່. ໂອເຄ ບໍ່ເປັນຫຍັງເນາະ ໄດ້ຄືກັນ. ເຮົາບໍ່ມີສິດເລືອກຫຼາຍ ເຮົາຢູ່ນອກເມືອງແບບນີ້ ໂດຍທີ່ບໍ່ໄດ້ຕຽມຕົວອອກມາຈັ່ງໃດ ມີຫຍັງໃຫ້ກິນກໍກິນໄປກ່ອນ. ໃຫ້ເຫັນໄກ່ ໄດ້ແລ້ວອະ. ຈີດຈາດ ຈີດຈາດຈ້າ. ປ່ຽວປາກນຳເດ້. ວ່າເປັນການກິນເຂົ້ານອກເຮືອນທີ່ແບບຫຼູຫຼາແຮງຂະໜາດເລີຍ. ດຽວເຮົາຖ້າໄຂ່ມັນເປັນສີຂາວໜ້ອຍໜຶ່ງ ເຮົາກໍກິນໄດ້ແລ້ວ. ເຢ້! ທຸກຄົນມາແລ້ວ. ປ້າ ເປັນຕາແຊບສຸດໆເລີຍ. ລະດັບພັດຕາຄານມາເອງຈ້າ. ສະຫຼຸບເຈາະໄຂ່ແດງກັນແລ້ວເດີ. ອຸ້ຍ ເບິ່ງ ຊິມລົດຊາດກັນ. ປ້າ ຄວັນອອກ ເຫັນຄວັນບໍ່? ອາກາດເຢັນໆ ເຈີອັນນີ້ເລີຍ. ຄວັນນະບໍ່ຍອມເຊົາເລີຍມື້ນີ້. ປ້າ ຊີ້ນໄກ່ນຸ້ມໆເລີຍ.